ເຂົ້າມາ ມາຟັງນິທານເດີ້. ມື້ນີ້ມີນິທານຈະມາເລົ່າສູ່ຟັງ ຊື່ວ່າ ໝີນ້ອຍຂີ້ຕົວະ. ອ້າວ ໝີນ້ອຍຂີ້ຕົວະເປັນແນວໃດວະ? ມາຟັງເບິ່ງເດີ້. ແຕ່ກີ້ແຕ່ກ່ອນ ມີໝີນ້ອຍໂຕໜຶ່ງ ຫຼິ້ນຢູ່ໃນເຮືອນທຸກມື້ ທຸກມື້ ຫຼິ້ນຜູ້ດຽວຢູ່ໃນເຮືອນເນາະ. ແລ້ວບາດນີ້ມີມື້ໜຶ່ງ ໝີນ້ອຍຄິດໃນໃຈວ່າ ມື້ນີ້ບໍ່ຢາກຫຼິ້ນໃນເຮືອນແລ້ວ ຢາກໄປຫຼິ້ນຢູ່ນອກເດ້. ແຕ່ວ່າຊິໄປຫຼິ້ນຫຍັງນໍ ຈຶ່ງຊິມ່ວນ? ຄິດ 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 ອໍ ຄິດອອກແລ້ວ ມື້ນີ້ຊິໄປເລາະຕົວະໝູ່ກ່ອນເນາະ. ມັນກໍດີໃຈ ມັນກໍຍ່າງ ຍ່າງ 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 ຍ່າງໄປ ໄປເຫັນມ້ານ້ອຍເນາະ. ແລ້ວເພິ່ນກໍ ປ້າ ມ້ານ້ອຍນີ້ຊິຕົວະອີ່ຫຍັງໃຫ້ມ້ານ້ອຍນໍ ຈຶ່ງຊິເຊື່ອ? ອໍ ຄິດອອກແລ້ວ ແລ່ນ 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 ແລ່ນໄປຮອດ ມ້ານ້ອຍ ມ້ານ້ອຍ ອັນ ກະເຫັນຂະເຈົ້າໄປຂຸດສົມບັດຢູ່ເທິງພູໄດ໋ຫັ້ນນາ. ໝີນ້ອຍ ຂະເຈົ້າມາບອກໝີນ້ອຍວ່າ ຂະເຈົ້າຂຸດໄດ້ສົມບັດກ່ອງໜຶ່ງບັກໃຫຍ່ໆເລີຍ ແລະຢູ່ໃນກ່ອງສົມບັດຫັ້ນນະ ມີຂະໜົມຫວານເຕັມເລີຍ. ຂະເຈົ້າວ່າຖ້າຜູ້ໃດໄປຮອດຫັ້ນນະ ເຂົາຊິແບ່ງສົມບັດໃຫ້ ແບ່ງຂະໜົມໃຫ້ໃດ໋. ໝີນ້ອຍກຳລັງໄປບອກໝູ່ ມ້ານ້ອຍເກັບໄປກ່ອນເດີ້. ອໍ ແມ່ນແທ້ຫວາໝີນ້ອຍ ຂອບໃຈເດີ້. ມ້ານ້ອຍກໍແລ່ນໄປເນາະ. ໝີນ້ອຍດີໃຈທີ່ຕົວະມ້ານ້ອຍໄດ້ ໝີນ້ອຍກໍຫົວ ອິ ດີໃຈເດ້ ຕົວະມ້ານ້ອຍໄດ້ແລ້ວ. ໝີນ້ອຍກໍດີໃຈ ຍ່າງຕ່ອງແຕ່ງຕ່ອງແຕ່ງໄປຕໍ່ ຍ່າງ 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 ຍ່າງໄປເຫັນໂຕເຕົ່າບາດນີ້ນະ. ອໍ ເຕົ່ານ້ອຍ ຊິຕົວະຫຍັງເຕົ່ານ້ອຍນໍ? ອໍ ຄິດອອກແລ້ວ ແລ່ນໄປຮອດ ເຕົ່ານ້ອຍ ເຕົ່ານ້ອຍ ນີ້ ເມື່ອກີ້ນະ ໝີນ້ອຍແລ່ນມາທາງນັ້ນນະ ເຫັນເຮືອນເຕົ່ານ້ອຍໄຟໄໝ້ໄດ໋ນະ. ຂຽວໄປແມ້ ພໍ່ແມ່ເຕົ່ານ້ອຍກໍຢູ່ຫັ້ນພ້ອມໄດ໋. ໄວໆໆ ຂຽວໄປຊ່ວຍເດີ້. ວ້າ ເຕົ່ານ້ອຍຕົກໃຈ ເຕົ່ານ້ອຍຫັ້ນນະ ຄານຊ້າໆເນາະ ແລ້ວກໍຕົກໃຈ ບາດນີ້ກໍຂຽວແລ່ນເມືອ ແຕ່ຈັ່ງໃດກໍຍັງຄານຊ້າຢູ່ ຄານ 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 ແລ່ນ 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 ແລ່ນໄປເນາະ. ໝີນ້ອຍກໍດີໃຈອີກທີ່ຕົວະເຕົ່ານ້ອຍໄດ້ ແມ່ນບໍ່? ໝີນ້ອຍດີໃຈ ໝີນ້ອຍກໍຫົວອີກ ອິ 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 ຕົວະເຕົ່ານ້ອຍໄດ້ແລ້ວບັດນີ້ນະ. ຕົວະໂຕອື່ນຕໍ່ກ່ອນ. ໝີນ້ອຍກໍຍ່າງ ຍ່າງ ຍ່າງ ຍ່າງໄປເຈີໝູ່ຜູ້ນັ້ນຜູ້ນີ້ ເພິ່ນກໍຕົວະຜູ້ນັ້ນຜູ້ນີ້ ແນວນັ້ນແນວນີ້ເບິດມື້. ຮອດແລງມາ ເພິ່ນກໍກັບເມືອເຮືອນ ເພິ່ນກໍດີໃຈ ມື້ນີ້ໝີນ້ອຍມີຄວາມສຸກ ໄປຕົວະໝູ່ໄດ້ຕັ້ງບັກຫຼາຍໆໂຕເລີຍເນາະ. ຍ່າງເມືອບາດນີ້ນະ. ບາດນີ້ມື້ອື່ນເຊົ້າມາເນາະ ອຸ້ຍ ໄດ້ກິ່ນຫອມຫຍັງວະ? ໝີນ້ອຍກໍລົງມາເບິ່ງ ປ້າ ແມ່ໝີນ້ອຍເຮັດເຄ້ກເຮັດຂະໜົມບັກຫຼາຍໆເລີຍມື້ນີ້ນະ. ອ້າວ ແມ່ເຮັດຫຍັງຫັ້ນນະ? ອ້າວ ມື້ນີ້ກໍວັນເກີດໝີນ້ອຍເດ້ ໝີນ້ອຍລືມແລ້ວຫວາ? ນີ້ແມ່ຕອບໝີນ້ອຍ ໝີນ້ອຍ ອ້າ ແທ້ຫວາ ວັນເກີດໝີນ້ອຍແທ້ຫວາ? ແມ່ນຫັ້ນແຫຼະ ວັນເກີດໝີນ້ອຍລະມື້ນີ້ນະ. ແມ່ເຮັດຂະໜົມເຮັດເຄ້ກເຮັດຫຍັງກໍບັກຫຼາຍໆເລີຍ. ໝີນ້ອຍໄປຊວນໝູ່ມາກິນເດີ້ ມາຊວນໝູ່ມາເດີ້ ມື້ນີ້ເດີ້ ຕອນແລງໃຫ້ໝູ່ມາກິນຂະໜົມກິນເຄ້ກນຳໝີນ້ອຍເດີ້ ສະຫຼອງວັນເກີດໝີນ້ອຍໄດ໋. ໂດຍ ຂອບໃຈເດີ້ແມ່ເອີຍ. ແມ່ກໍດີໃຈ ມື້ນີ້ວັນເກີດໝີນ້ອຍ ວັນເກີດໝີນ້ອຍ ຍ່າງໆໆໆ ບ່ອນຫ້ອງຮັບແຂກ. ອ້າວ ອີຫຍັງ ຄືວ່າແຕ່ງຫ້ອງຮັບແຂກງາມແທ້ ມີປຸມເປົ້າ ມີຂອງຫຼິ້ນ ມີທຸກສິ່ງທຸກຢ່າງເຕັມເລີຍ. ອ້າວ ພໍ່ ພໍ່ເຮັດຫຍັງຫັ້ນນາ? ໝີນ້ອຍຖາມ. ພໍ່ຕອບວ່າ ອ້າວ ມື້ນີ້ວັນເກີດໝີນ້ອຍເດ້ ມື້ນີ້ຫັ້ນນາ ພໍ່ຊື້ຂອງຂວັນ ຊື້ຂອງຫຼິ້ນມາຫຼາຍໄດ໋ ໄປຊວນໝູ່ມາຫຼິ້ນເດີ້. ຜູ້ໃດມານະ ພໍ່ຊິເອົາຂອງໃຫ້ເຂົາເຈົ້າເມືອນຳກໍ ຜູ້ໃດຢາກໄດ້ຫຍັງກໍເອົາ ພໍ່ຊື້ມາຫຼາຍແທ້ຫຼາຍວ່າ ໄປຊວນໝູ່ໝີນ້ອຍມາເດີ້. ພໍ່ໝີນ້ອຍກໍບອກໝີນ້ອຍ ໝີນ້ອຍກໍດີໃຈ ເຢ້ ມື້ນີ້ວັນເກີດໝີນ້ອຍ ໝີນ້ອຍມີຂະໜົມ ມີຂອງຫຼິ້ນ ມີບັກຫຼາຍໆເລີຍ ໄປຊວນໝູ່ ໝູ່ຕ້ອງຢາກມາຫຼິ້ນນຳໝີນ້ອຍແຫຼະ ໄປ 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 ໄປຊວນໝູ່ກ່ອນເນາະ. ໝີນ້ອຍກໍຍ່າງ ຍ່າງ ຍ່າງອອກຈາກເຮືອນໄປເນາະ ໄປຮອດ ເຫັນໂຕມ້ານ້ອຍກ່ອນເນາະ. ບາດນີ້ກໍຊວນມ້ານ້ອຍ ອ້າວ ແມ່ນຫຍັງມື້ນີ້ມ້ານ້ອຍຄືຄຽດໆໆໃຫ້ໝີນ້ອຍວະ? ຢ່າ ບໍ່ເປັນຫຍັງ ຊວນມ້ານ້ອຍ ແມ່ນວັນເກີດໝີນ້ອຍ ມ້ານ້ອຍຕ້ອງດີໃຈແຫຼະ. ຍ່າງໄປຮອດ ມ້ານ້ອຍ ມ້ານ້ອຍ ມື້ນີ້ວັນເກີດໝີນ້ອຍເດີ້ ພໍ່ແມ່ໝີນ້ອຍຫັ້ນນະ ກຽມຂະໜົມ ກຽມຂອງຫຼິ້ນ ກຽມເຄ້ກ ກຽມອີ່ຫຍັງບັກຫຼາຍໆຢູ່ເຮືອນເລີຍ. ໄປແມ່ ພໍ່ກັບແມ່ເຮົາວ່າຫັ້ນນະ ຖ້າຜູ້ໃດໄປຫັ້ນນະ ກໍກິນໄດ້ສະບາຍເລີຍ ຂອງຫຼິ້ນນັ້ນຜູ້ໃດຢາກເອົາກໍເອົາໄດ້ ພໍ່ເຮົາກໍຊື້ບັກຫຼາຍໆມາເນາະ. ບາດນີ້ມ້ານ້ອຍວ່າແນວໃດ? ມ້ານ້ອຍກໍວ່າ ບໍ່ ບໍ່ໄປ ໝີນ້ອຍຫັ້ນຂີ້ຕົວະ ມື້ວານນີ້ຫັ້ນຕົວະໝານ້ອຍ, ໝານ້ອຍແລ່ນຈົນໄປຮອດພູ ບໍ່ເຫັນມີໃຜຈັກຄົນເລີຍ. ມືດບໍ່ມືດ ໝານ້ອຍເມືອຮອດເຮືອນຈົນຄ່ຳ, ໝານ້ອຍກໍໄຫ້ແດ່ໄຫ້ວ່າ ຢ້ານແດ່ຢ້ານວ່າ ໝີນ້ອຍຂີ້ຕົວະ. ແຕ່ນີ້ຕໍ່ໄປຫັ້ນນະ ໝານ້ອຍກໍບໍ່ຫຼິ້ນນຳໝີນ້ອຍອີກແລ້ວ. ໝີນ້ອຍຫັ້ນນະ ວັນເກີດກໍຄືຊິແມ່ນຂີ້ຕົວະ ແຕ່ບໍ່ແມ່ນແທ້ດອກ, ໝີນ້ອຍເປັນຄົນຂີ້ຕົວະ, ແຕ່ນີ້ຕໍ່ໄປບໍ່ຕ້ອງຫຼິ້ນນຳກັນອີກ. ໝານ້ອຍກໍຄຽດ, ໝານ້ອຍກໍຍ່າງໜີເນາະ. ອ້າວ ໝີນ້ອຍກໍຕົກໃຈ, ອຸ້ຍ ແມ່ນຫຍັງໝານ້ອຍຄຽດໃຫ້ເຮົາປານນັ້ນຫວາ? ຢ່າ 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 ໄປຊວນໂຕອື່ນຊະເນາະ, ໝານ້ອຍບໍ່ໄປກໍຢ່າ, ບໍ່ກິນເຄ້ກກໍຢ່າ, ໝານ້ອຍບໍ່ໄດ້ຂອງຫຼິ້ນກໍຢ່າ, ບໍ່ສົນໃຈເນາະ. ໝີນ້ອຍກໍຍ່າງ ຍ່າງ ຍ່າງ ຍ່າງໄປຕໍ່ ໄປເຈີເຕົ່ານ້ອຍບາດນີ້. ໂອ້ຍ ເຫັນເຕົ່ານ້ອຍລະ. ອ້າວ ແມ່ນຫຍັງເຕົ່ານ້ອຍຄືຄຽດໆຫວາ? ບໍ່ແມ່ນເລື່ອງມື້ວານນີ້ເຮົາຕົວະບໍ? ໂອ້ຍ ຢ່າ ຊວນເຕົ່ານ້ອຍໄປວັນເກີດເຮົາ, ເຕົ່ານ້ອຍກໍຄືຊິດີໃຈແລ້ວແຫຼະ. ກໍໄປຊວນເຕົ່ານ້ອຍ. ເຕົ່ານ້ອຍ ເຕົ່ານ້ອຍ ມື້ນີ້ວັນເກີດໝີນ້ອຍເດີ. ອັນແມ່ໝີນ້ອຍຫັ້ນນະ ເຮັດຂະໜົມແດ່ ເຮັດເຄ້ກແດ່ ເຮັດບັກຫຼາຍໆຢ່າງເລີຍ. ແຊບໆເດ້ ແມ່ໝີນ້ອຍເຮັດຫັ້ນນະ. ແລ້ວພໍ່ໝີນ້ອຍຫັ້ນກໍຊື້ຂອງຂວັນ ຊື້ເຂົ້າໜົມ ຊື້ອີ່ຫຍັງມາເຕັມເຮືອນເລີຍ, ຂອງຫຼິ້ນກໍມີ. ເພາະວ່າຖ້າຜູ້ໃດໄປຫັ້ນນະ ເອົາໄດ້ເລີຍ, ຜູ້ໃດຢາກຫຼິ້ນຫຍັງກໍຫຼິ້ນໄດ້ຕາມສະບາຍເລີຍເນາະ. ນີ້ ເຕົ່ານ້ອຍເຮັດແນວໃດໃຫ້ໝີນ້ອຍ? ເຕົ່ານ້ອຍກໍບໍ່ປາກ, ເຕົ່ານ້ອຍກໍເຮັດໜ້າຄຽດໜ້າບູດໃຫ້ເນາະ. ເຕົ່ານ້ອຍກໍວ່າ ໝີນ້ອຍຫັ້ນບໍ່ຕ້ອງມາຕົວະດອກ, ມື້ວານນີ້ກໍຂີ້ຕົວະ, ຂີ້ຕົວະວ່າເຮືອນເຮົາໄຟໄໝ້. ເຮົາຫັ້ນກໍເປັນຫ່ວງພໍ່ຫ່ວງແມ່ເຮົາແທ້ວ່າ ແລ່ນໆໆໆໄປຮອດເຮືອນຫັ້ນນະ ຈົນເມື່ອຍ ຈົນບໍ່ມີແຮງຫາຍໃຈ ກໍຈົນຊິບໍ່ທັນ ຈົນເກືອບຕາຍ. ໄປຮອດເຮືອນເຮົາບໍ່ເຫັນເປັນຫຍັງ. ໝີນ້ອຍຫັ້ນເປັນຄົນຂີ້ຕົວະຫຼາຍ. ແຕ່ນີ້ຕໍ່ໄປຫັ້ນນະ ຕ້ອງມາຫຼິ້ນນຳກັນອີກ. ເຕົ່ານ້ອຍຄຽດໃຫ້ໝີນ້ອຍແລ້ວ. ແຕ່ນີ້ຕໍ່ໄປຫັ້ນບໍ່ເປັນໝູ່ກັບໝີນ້ອຍແລ້ວ. ແຕ່ບໍ່ຕ້ອງມາຕົວະອີກ. ເລື່ອງວັນເກີດໝີນ້ອຍຫັ້ນກໍຄືຊິແມ່ນຂີ້ຕົວະດອກ, ບໍ່ແມ່ນແທ້ດອກ. ໝີນ້ອຍຫັ້ນເປັນຄົນຂີ້ຕົວະ. ແຕ່ນີ້ຕໍ່ໄປບໍ່ຫຼິ້ນນຳກັນອີກ, ຄຽດກັນເລີຍ. ເຕົ່ານ້ອຍກໍຄຽດໃຫ້ໝີນ້ອຍ, ເຕົ່ານ້ອຍກໍຍ່າງໜີ. ອ້າວ ແມ່ນຫຍັງ ເຕົ່ານ້ອຍຄຽດໃຫ້ໝີນ້ອຍຫວາ? ໝີນ້ອຍຄິດໃນໃຈເນາະ, ໝີນ້ອຍ ອຸ້ຍ ແມ່ນຫຍັງເຕົ່ານ້ອຍກໍຄຽດ, ໝານ້ອຍກໍຄຽດ, ເຕົ່ານ້ອຍກໍຄຽດ, ໝີນ້ອຍເຮັດຈັ່ງໃດ? ອ້າວ ຢ່າ ຍັງມີໝູ່ໂຕອື່ນຢູ່, ໝີນ້ອຍລອງໄປຊວນກ່ອນ. ໝີນ້ອຍກໍຍ່າງ ຍ່າງ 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 ຍ່າງໄປຊວນໝູ່, ຊວນໂຕນັ້ນຊວນໂຕນີ້ ເວົ້າແນວນັ້ນເວົ້າແນວນີ້ ຜູ້ໃດກໍບໍ່ໄປ. ໝູ່ແຕ່ລະຄົນເວົ້າຄືກັນເບິດເລີຍໃຫ້ໝີນ້ອຍ. ໝີນ້ອຍກໍໄຫ້ ຄຽດ ໂອ້ ເສຍໃຈ ໄຫ້ ຍ່າງເມືອຮອດເຮືອນ ໄຫ້ ໄຫ້ ໄຫ້. ອ້າວ ແມ່ກັບພໍ່ໝີນ້ອຍກໍມາ, ອ້າວ ເປັນຫຍັງລູກ ມື້ນີ້ວັນເກີດລູກໃດ໋ ເປັນຫຍັງລູກຄືໄຫ້ຊັ້ນນາ? ມື້ນີ້ຫັ້ນນະ ໄປຊວນໝູ່ນະ ໝູ່ບໍ່ມີໃຜເຊື່ອໝີນ້ອຍເລີຍ, ໝູ່ວ່າໝີນ້ອຍຫັ້ນຂີ້ຕົວະ. ອ້າວ ເປັນຫຍັງ ເປັນຫຍັງລູກຄືບໍ່ເຊື່ອ? ໝີນ້ອຍໄປເວົ້າຫຍັງໃຫ້ໝູ່ລະ? ໝີນ້ອຍກໍເລົ່າໃຫ້ພໍ່ກັບແມ່ຟັງວ່າໝີນ້ອຍໄດ້ໄປຕົວະໝູ່ແນວນັ້ນແນວນີ້ ແລ້ວດຽວນີ້ຫັ້ນນະ ໝີນ້ອຍໄປນະ ເຂົາເຈົ້າກໍບໍ່ເຊື່ອ. ຕອນນີ້ໝີນ້ອຍກໍບໍ່ໄດ້ຕົວະ ເຂົາເຈົ້າກໍບໍ່ເຊື່ອ, ເຂົາເຈົ້າວ່າໝີນ້ອຍຂີ້ຕົວະອີກ, ກໍຄຽດເນາະ. ພໍ່ກັບແມ່ໝີນ້ອຍກໍເລີຍວ່າ ແນ່ ເຫັນບໍ່ ຖ້າລູກເຄີຍຕົວະແລ້ວ ໝູ່ກໍຈະບໍ່ເຊື່ອລູກອີກຕໍ່ໄປ. ເຫັນບໍ່ ຖ້າລູກຕົວະເຂົາ ເຂົາກໍຈະບໍ່ເຊື່ອເລີຍ. ແຕ່ນີ້ຕໍ່ໄປເຖິງວ່າລູກຈະເວົ້າຄວາມຈິງ ເຂົາກໍຈະບໍ່ເຊື່ອ ເພາະວ່າລູກເຄີຍຕົວະເຂົາເຈົ້າ. ເຂົ້າໃຈບໍ່? ເຫັນບໍ່? ແຕ່ນີ້ບໍ່ຕ້ອງຕົວະອີກເດີ. ມື້ນີ້ຫັ້ນນະ ພໍ່ກັບແມ່ຫັ້ນນະ ຊິໄປຊວນໝູ່ໃຫ້, ຊິໄປຊວນໝູ່ມາຫຼິ້ນວັນເກີດໝີນ້ອຍເດີ. ແຕ່ວ່າແຕ່ນີ້ຕໍ່ໄປໝີນ້ອຍບໍ່ຕ້ອງຕົວະອີກໃດ໋. ຖ້າຕົວະອີກ ໝູ່ກໍຊິບໍ່ເຊື່ອອີກຕໍ່ໄປ, ໝີນ້ອຍກໍຊິບໍ່ມີໝູ່ອີກໃດ໋. ອ້າວ ແທ້ຫວາພໍ່ແມ່? ໝີນ້ອຍກໍບໍ່ຮູ້ວ່າຕົວະແນວນັ້ນລະໝູ່ຊິຄຽດເດ້. ໂອ້ ຖ້າຕົວະເທື່ອໜຶ່ງລະມື້ໜ້າເວົ້ານະ ໝູ່ກໍບໍ່ເຊື່ອອີກເລີຍ ເຫັນບໍ່? ໝີນ້ອຍໄປເວົ້າຄວາມຈິງ ໝູ່ກໍຍັງບໍ່ເຊື່ອອີກ ເພາະວ່າໝູ່ຄິດວ່າໝີນ້ອຍຫັ້ນເປັນຄົນຂີ້ຕົວະໄປເລີຍໃດ໋. ນີ້ພໍ່ແມ່ໄປຊວນມາ ໝີນ້ອຍຕ້ອງຂໍໂທດໝູ່ເດີ. ໂດຍ ພໍ່ແມ່ໄປຊວນໝູ່ມາ ໝີນ້ອຍຊິຂໍໂທດໝູ່ເລີຍ. ແຕ່ນີ້ຕໍ່ໄປໝີນ້ອຍຊິບໍ່ເປັນຄົນຂີ້ຕົວະອີກແລ້ວ. ໝີນ້ອຍຮູ້ແລ້ວວ່າຕົວະກັນຫັ້ນນະ ແລ້ວເຂົາເຈົ້າຈະບໍ່ເຊື່ອເຮົາອີກເລີຍເນາະ. ໂດຍ ພໍ່ແມ່ໝີນ້ອຍກໍໄປຊວນໝູ່ໝີນ້ອຍແຕ່ລະໂຕ ແຕ່ລະໂຕ ແຕ່ລະໂຕມາເນາະ. ຕອນແລງມາ ໝີນ້ອຍກໍນັ່ງຖ້າ ໝູ່ຊິມາແທ້ບໍ່ເນາະ. ອໍ ກັກ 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 ອ້າວ ໄປໄຂຕູ້ດູແມ່ນໃຜມາ. ໄຂຕູ້ ໂອ້ ໝູ່ມາແທ້ ໝູ່ມາເຕັມເລີຍ. ບາດນີ້ໝີນ້ອຍກໍຍ່າງໄປຫາໝູ່ ຈັບມືໝູ່ແຕ່ລະຄົນ. ອັນ ໝີນ້ອຍຂໍໂທດເດີ ທີ່ວ່າຂີ້ຕົວະຫັ້ນນະ ໝີນ້ອຍບໍ່ຄິດວ່າໝູ່ຊິຄຽດ. ແຕ່ນີ້ຕໍ່ໄປຫັ້ນນະ ໝີນ້ອຍຊິບໍ່ເປັນຄົນຂີ້ຕົວະອີກແລ້ວ. ແລ້ວຫຼິ້ນນຳກັນຄືເກົ່າເດີ ຫຼິ້ນກັບໝີນ້ອຍຄືເກົ່າເດີ. ໝີນ້ອຍສັນຍາວ່າໝີນ້ອຍຊິບໍ່ຂີ້ຕົວະໃຜອີກແລ້ວເນາະ. ກະໄດ້ ຄັນວ່າໝີນ້ອຍຫັ້ນນະ ສັນຍາວ່າແຕ່ນີ້ຕໍ່ໄປຈະບໍ່ເປັນຄົນຂີ້ຕົວະອີກ ພວກເຮົາກະຊິເຊື່ອ ແລະ ຊິໃຫ້ອະໄພໝີນ້ອຍ ຖ້າບໍ່ໃຫ້ໝີນ້ອຍຂີ້ຕົວະອີກໄດ໋ ແຕ່ນີ້ຕໍ່ໄປຫັ້ນນະ ແລະ ພວກເຮົາກະຍັງເປັນໝູ່ໝີນ້ອຍຢູ່ ຖ້າວ່າໝີນ້ອຍຂີ້ຕົວະ ພວກເຮົາຊິຄຽດໃຫ້ໝີນ້ອຍ ແລະ ບໍ່ຫຼິ້ນນຳໝີນ້ອຍເລີຍ ແຕ່ຖ້າໝີນ້ອຍສັນຍາວ່າໝີນ້ອຍເປັນຄົນດີ ບໍ່ຂີ້ຕົວະແລ້ວ ພວກເຮົາກະຈະຫຼິ້ນນຳໝີນ້ອຍຄືເກົ່າຫັ້ນແຫຼະ ໂດຍ ໝີນ້ອຍສັນຍາວ່າໝີນ້ອຍຈະບໍ່ຂີ້ຕົວະໃຜອີກແລ້ວ ແຕ່ນີ້ຕໍ່ໄປເນາະ. ມາ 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 ມາຫຼິ້ນນຳກັນ ມາກິນຂະໜົມກິນເຄັກໄປເນາະ ກະພາກັນຫຼິ້ນຢ່າງມ່ວນຊື່ນ. ຈົບລົງເນາະ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຖ້າວ່າເຮົາເປັນຄົນຂີ້ຕົວະເທື່ອໜຶ່ງແລ້ວ ເທື່ອຕໍ່ໄປເຖິງວ່າເຮົາຊິເວົ້າຄວາມຈິງສ່ຳໃດຫັ້ນນະ ກະບໍ່ມີໃຜເຊື່ອເຮົາອີກເລີຍເນາະ. ສະນັ້ນ ແຕ່ລະຄົນບໍ່ຕ້ອງຂີ້ຕົວະເດີ ຫ້າມເປັນຄົນຂີ້ຕົວະ ຫ້າມເປັນຄົນເວົ້າໂລເລ ເວົ້າຫຼິ້ນ ເວົ້າຂີ້ຕົວະໝູ່ແນວນັ້ນແນວນີ້ ເພາະວ່າຖ້າວ່າມື້ໜ້າໝູ່ຮູ້ວ່າເຮົາຂີ້ຕົວະຫັ້ນນະ ເຖິງເຮົາຊິເວົ້າຄວາມຈິງສ່ຳໃດກະຢ່າ ໝູ່ກະຊິບໍ່ເຊື່ອອີກເລີຍ. ຈົບໄປ ບາຍບາຍ.